ລະວັງດີໆ ເມື່ອໄປປ່າ ຫຼື ຫ້ວຍຕອນກາງຄືນ. ຖ້າໄດ້ຍິນສຽງກ້ອງກ້ອຍ ໃຫ້ຟ້າວແລ່ນໜີໄປທັນທີ. ສະບາຍດີຊາວຫຼອນທຸກທ່ານທີ່ກຳລັງຮັບຊົມ ແລະ ຮັບຟັງຢູ່ຕອນນີ້. ຖ້າທ່ານກຳລັງຟັງຄົນດຽວຢູ່ຫ້ອງມືດໆ ຫຼື ນອນຢູ່ເທິງຕຽງ, ແນະນຳໃຫ້ໄປເປີດໄຟໃຫ້ສະຫວ່າງ ເພື່ອສ້າງບັນຍາກາດເນາະ. ແລ້ວກະຖ້າຜູ້ໃດທີ່ຢ້ານຜີເນາະ, ແນະນຳໃຫ້ເປີດໄຟແຈ້ງໆໄວ້, ເພາະມື້ນີ້ຂ້ອຍຈະມາເລົ່າເລື່ອງທີ່ເຮັດໃຫ້ຂ້ອຍບໍ່ກ້າກັບບ້ານໄປນອນຄົນດຽວເປັນເວລາເກືອບ 2 ປີເນາະ. ນັ້ນຄືເລື່ອງຜີກ້ອງກ້ອຍ ທີ່ຂ້ອຍໄດ້ເຫັນມາກັບຕາຂອງຕົວເອງເນາະ, ແລ້ວກະໄດ້ຍິນສຽງທີ່ມັນຮ້ອງ ແລ້ວກະຍັງຮູ້ສຶກວ່າມັນຈັບບ່າຂ້ອຍດ້ວຍມືເຢັນໆເນາະ. ຂໍໃຫ້ທຸກທ່ານຮັບຟັງເພື່ອຄວາມບັນເທີງເທົ່ານັ້ນ ແລະ ເລື່ອງລາວຈະເປັນແນວໃດ ເຮົາໄປຮັບຟັງພ້ອມກັນເລີຍ. ເລື່ອງນີ້ເກີດຂຶ້ນເມື່ອ 6 ປີກ່ອນ ຢູ່ບ້ານນ້ອຍໆ ໃນເມືອງແຫ່ງໜຶ່ງ, ເຊິ່ງຂ້ອຍບໍ່ຂໍບອກເນາະວ່າເປັນເມືອງໃດ. ບ້ານນີ້ມີປ່າໄມ້ຫຼາຍ ແລະ ມີຫ້ວຍນ້ຳໃຫຍ່ເນາະ ຢູ່ຂ້າງຫຼັງບ້ານ. ຕອນນັ້ນຂ້ອຍອາຍຸປະມານ 16 ປີເນາະ, ກັບບ້ານໃນວັນພັກສົງການເນາະ. ກຸ່ມຂ້ອຍມີໝູ່ຢູ່ປະມານສີ່ຄົນ ຄືມີຂ້ອຍ ແລ້ວກະມີບັງອາຍຸ 17 ປີ, ມີເອອາຍຸ 16 ປີ ເທົ່າກັບຂ້ອຍເລີຍເນາະ, ແລ້ວກະມີນ້ອງມິງອາຍຸ 15 ປີ. ພວກເຮົາມັກຈະໄປຫາປານຳກັນຕະຫຼອດເນາະ, ແບບເວລາຫາກິນຫາຫຍັງຫັ້ນນະ, ມີໜໍ່ໄມ້ບໍ ຫຼືວ່າເກັບເຫັດເກັບຫຍັງ, ພວກຂ້ອຍກໍຈະມັກນັດກັນໄປໃນປ່າເນາະ, ຫຼືວ່າມີໜອງນ້ຳ ພວກຂ້ອຍກໍຈະພາກັນໄປຕຶກເບັດຕຶກຫຍັງ ຫວ່ານແຫເນາະ. ແລ້ວກະມີຢູ່ມື້ໜຶ່ງເນາະ, ມື້ນັ້ນເປັນເດືອນເມສາ ເດືອນ 4, ຊ່ວງນັ້ນເວລາກາງຄືນນີ້ອາກາດຈະເຢັນ, ແລ້ວເວລາປະມານ 10 ໂມງກາງຄືນເນາະ, ພວກເຮົານຳໄຟສາຍເນາະ ທີ່ເປັນແບບຕະກຽງສະໄໝກ່ອນຫັ້ນນະ, ມັນເປັນຕະກຽງທີ່ແບບມີທຽນທາງໃນເນາະ, ແລ້ວກະເອົາໄຟໂຄມໄປນຳ, ມີກະຕ່າໃສ່ປາ, ມີແຫ, ມີເບັດ, ມີຫຍັງຕ່າງໆນີ້ແຫຼະ, ແລ້ວກະເຂົ້າປາອາຫານເນາະ ເພື່ອໄປນັ່ງກິນຢູ່ຫ້ວຍຫັ້ນແຫຼະ. ພວກເຮົາກໍພາກັນຫາປາໄດ້ບໍ່ຫຼາຍເນາະຕອນນັ້ນ, ແລ້ວກໍພໍເມື່ອຍ ແລ້ວກໍພາກັນນັ່ງເຊົາເມື່ອຍຢູ່ຂ້າງກະຕ່າເນາະ. ມີໄຟຕະກຽງລະສອງດວງ ແລ້ວກໍມີໄຟໂຄມອັນໜຶ່ງ. ອາກາດເຢັນທຸກຄົນ, ມີໝອກບາງໆລອຍຢູ່ເທິງນ້ຳນະ. ສຽງນ້ຳໄຫຼ ແລ້ວກະມີສຽງແມງໄມ້ໃນປ່າ ແລ້ວກະມີສຽງກົບ ສຽງຂຽດທີ່ຮ້ອງຢູ່ໃກ້ໆເນາະ. ມັນເຮັດໃຫ້ບັນຍາກາດນະສະຫງົບຫຼາຍເນາະ. ຫຼັງຈາກນັ້ນ ຂ້ອຍກໍພາກັນນັ່ງລົມກັນ ຈົນເວລາຜ່ານໄປປະມານ 1 ໂມງເຄິ່ງເນາະ. ສຽງສັດ ສຽງກົບ ສຽງຂຽດ ສຽງທຸກໂຕນະ ມັນຢຸດສະຫງັກເນາະ, ແລ້ວກະບໍ່ມີສຽງຫຍັງເລີຍນະ, ແບບປ່ານະມິດ, ບໍ່ມີຮອດສຽງກົບ ສຽງຂຽດ ສຽງສັດທຸກໂຕນະມິດ, ເຫຼືອໄວ້ພຽງຄວາມມືດເນາະ ທີ່ແບບມັນຄ່ອຍໆມືດຂຶ້ນ ມືດຂຶ້ນ ແລະ ອາກາດຕອນນັ້ນກໍເຢັນຍິ່ງຂຶ້ນ ຍິ່ງຂຶ້ນໄປອີກເນາະ. ແຕ່ບໍ່ພໍເທົ່າໃດນັ້ນ ກໍເກີດມີສຽງຮ້ອງເນາະ ທີ່ແປກປະຫຼາດ ດັງມາຈາກປ່າໄມ້ເນາະ ທີ່ຢູ່ຫ່າງຈາກພວກຂ້ອຍອອກໄປປະມານ 30 ຫາ 40 ແມັດນີ້ແຫຼະ. ແລ້ວສຽງຮ້ອງນັ້ນມັນຮ້ອງວ່າ ກ້ອງກ້ອຍ ກ້ອງກ້ອຍ. ສຽງມັນຊ້າໆ ແຫບໆເນາະ, ຄືສຽງແບບຜູ້ເຖົ້າທີ່ແບບຫິວໂຫຍມາເປັນເວລາດົນນານຫັ້ນນະທຸກຄົນ. ແລ້ວສຽງມັນນະຄ່ອຍໆເຂົ້າມາໃກ້ຂຶ້ນ ໃກ້ຂຶ້ນເລື້ອຍໆເນາະ, ຂ້ອຍເປັນຄົນແລກເນາະ ທີ່ຖາມໝູ່ວ່າມັນແມ່ນສຽງຫຍັງເນາະ. ແລ້ວໝູ່ທຸກຄົນນະບອກວ່າບໍ່ຮູ້ເນາະ, ແຕ່ວ່າສີໜ້າຂອງທຸກຄົນນະ ຊີດເນາະ ຄືກັບແບບກຳລັງຢ້ານກົວມາຫັ້ນນະ. ແລ້ວປະມານ 3 ນາທີຕໍ່ມານະ ໄຟຕະກຽງມັນສັ່ນລົວໆເນາະ ຄືກັບແບບມີລົມມາກະທົບມັນຫັ້ນນະ. ແລ້ວຈັງຫວະນັ້ນຂ້ອຍກະຫຼຽວເຂົ້າໄປໃນປ່າ ຂ້ອຍເຫັນເງົາດຳນະ ເງົາດຳໜຶ່ງເນາະ ຊຶ່ງແມ່ນເງົາມັນຄ້າຍໆກັບເປັນຄົນນີ້ແຫຼະ ເປັນຄົນເຖົ້າ ກະໂດດຂາດຽວເນາະ ມາທາງພວກຂ້ອຍດ້ວຍຄວາມໄວ. ລັກສະນະຂອງມັນແມ່ນ ມັນມີຜົມຍາວເນາະ ສະຫຼົວສີເທົາ ປົກຄຸມເຄິ່ງໜ້າ, ແຂນຂອງມັນນະບິດບ້ຽວ, ນິ້ວມືຍາວ ແລ້ວກະມີເລັບດຳເນາະ. ແຕ່ຂ້ອຍນະບໍ່ໄດ້ເຫັນຜູ້ດຽວເດ້ ເພາະວ່າທັງກຸ່ມນະເຫັນໝົດເລີຍ. ມັນນະໂດດມາ ໂດດມາ ແລ້ວມັນມາຢຸດຢູ່ຫ່າງຈາກພວກຂ້ອຍປະມານ 12 ແມັດເນາະ ແລ້ວມັນກະຫຼຽວມາເນາະ. ໂອ້ ຂ້ອຍເຫັນຕາຂອງມັນນະເປັນສີແດງເຂັ້ມເລີຍ, ປາກກະກວ້າງ ປາກມັນ ແລ້ວກະມີນ້ຳລາຍນະ ໄຫຼອອກຕະຫຼອດເວລາເນາະ ໄຫຼອອກຈາກປາກມັນຕະຫຼອດເວລາເລີຍ. ແລະ ແຂ້ວຂອງມັນນະສີຂາວ ແຕ່ວ່າມັນເປັນແຂ້ວທີ່ແບບແຫຼມນະທຸກຄົນ. ແລ້ວຢູ່ດີໆມັນກໍຮ້ອງດັງຂຶ້ນ ກ້ອງກ້ອຍ ກ້ອງກ້ອຍ ຫິວ ຫິວ. ແລ້ວບັງເນາະ ທີ່ເປັນໝູ່ຂ້ອຍນຳ ມັນກໍຮ້ອງຂຶ້ນວ່າ ແລ່ນ! ພວກເຮົາກະຈັບໄຟໂຄມແລ້ວພາກັນແລ່ນອອກມາສຸດຊີວິດເລີຍ ແບບບໍ່ຄິດຊີວິດເລີຍນະ ແບບຂໍແຕ່ວ່າເອົາຊີວິດລອດໄປກໍພໍແລ້ວນະ. ຫຼັງຈາກທີ່ຂ້ອຍແລ່ນອອກມານະ ໄດ້ຍິນສຽງແລ່ນກະໂດດຕາມຫຼັງມາຕິດໆເລີຍ ແລ້ວກະມີສຽງຫາຍໃຈນະທີ່ລອຍມາຕາມລົມເນາະ. ແລ້ວຕອນນັ້ນຂ້ອຍກະຂົນຫົວລຸກເລີຍທຸກຄົນ ແລ້ວກະຂ້ອຍຮູ້ສຶກວ່າມີມືເຢັນໆຫັ້ນນະ ພ້ອມມີເລັບນະ ມາຈັບບ່າຂ້ອຍແຮງໆເລີຍ ປະມານ 2-3 ວິແຫຼະ ທີ່ມັນຮູ້ສຶກວ່າມີເລັບມາຈັບຢູ່ນີ້ແຖວບ່າ ແລ້ວກໍຫາຍໄປເອງເນາະ. ຂ້ອຍບໍ່ກ້າຫຼຽວຫຼັງເລີຍຕອນນັ້ນ ມີແຕ່ວ່າພາກັນແລ່ນອອກໄປ ແລ່ນແບບບໍ່ຄິດຊີວິດເລີຍນະ. ພໍພວກຂ້ອຍແລ່ນອອກມາແບບຈົນຮອດບ້ານແລ້ວ ຮອດໝູ່ບ້ານແລ້ວ ທຸກຄົນກະຫາຍໃຈຫອບແລ້ວ ເພາະວ່າແລ່ນມາເມື່ອຍໆເດ້ ແລ່ນມາຕະຫຼອດທາງ ມັນກະບໍ່ໄດ້ໄກປານໃດດອກ ແລ່ນມາຄາວດຽວກໍຮອດລະໝູ່ບ້ານນະ. ຕອນນັ້ນແມ່ນແຂນຂາສັ່ນເນາະ ເວົ້າຫຍັງບໍ່ອອກເລີຍຕອນນັ້ນ ແຕ່ວ່າແນມໄປເຫັນບັງເນາະ ມີຮອຍແບບເລືອດຢູ່ຂານະ ເປັນຮອຍເລືອດຢູ່ຂາມັນ ບໍ່ຮູ້ວ່າກະທົບກັບຫຍັງ ຫຼືວ່າໄປຖືກກັບຫຍັງມາເນາະ. ອາດຈະແມ່ນໜາມ ຫຼືວ່າກິ່ງໄມ້ທີ່ອາດຈະໄປກ່ຽວເອົາໃນຕອນທີ່ກຳລັງແລ່ນອອກມາ. ຫຼັງຈາກນັ້ນລະ ກໍພາກັນແບບແຍກຍ້າຍກັບບ້ານໃຜບ້ານລາວຫັ້ນນະ. ແລ້ວມື້ຕໍ່ມາເນາະ ກໍພາກັນນັດກັນ ແລ້ວກະມາເລົ່າວ່າມັນເກີດອີ່ຫຍັງຂຶ້ນເນາະມື້ຄືນນີ້. ແລ້ວເອນະກໍອອກຄວາມຄິດເຫັນວ່າ ເອີ ເຮົາລອງກັບໄປເອົາປາທີ່ຫາໄດ້ມື້ຄືນນີ້ບໍ ກັບໄປເບິ່ງບ່ອນເກົ່ານະ. ແລ້ວມິງນະກໍຄັດຄ້ານ ແລ້ວກໍບອກວ່າ ເຫັນປານນັ້ນແລ້ວຍັງກ້າກັບໄປອີກຫວາ? ເອກໍເລີຍບອກວ່າ ເອົ້າ ແຕ່ເທື່ອນີ້ເຮົາໄປຕອນເວັນເດ້ ຄືຊິບໍ່ມີຫຍັງດອກ ມັນວ່າ. ແລ້ວອີກຢ່າງ ມັນກໍຢູ່ໃກ້ໆບ້ານ ບໍ່ໄດ້ໄກຈາກບ້ານເຮົາຫຼາຍ. ຫຼັງຈາກທີ່ລົມກັນແລ້ວ ຕົກລົງກັນແລ້ວ ກໍພາກັນເຂົ້າໄປເບິ່ງນະ ປະມານ 10 ໂມງເຊົ້າເນາະ ກໍພາກັນໄປ. ແລ້ວພໍໄປຮອດ ປາກົດວ່າກະຕ່າປາຫາຍໝົດເລີຍ ເຫຼືອແຕ່ໄຂ່ປາທີ່ຖືກກັດກິນເຄິ່ງໜຶ່ງລະ. ແລ້ວກະມີຮອຍມືເປື້ອນຕົມເນາະ ຢູ່ໃນບໍລິເວນແຖວນັ້ນ ແຕ່ມັນບໍ່ແມ່ນຮອຍມືຂອງຄົນຢ່າງແນ່ນອນທຸກຄົນ ເພາະວ່າມັນມີຄວາມຍາວນະ ຜິດປົກກະຕິ. ມັນອາດຈະບໍ່ແມ່ນຮອຍມືຂອງຄົນເນາະ ມືຄົນເຮົາເປັນມືແບບ ຄືວ່າເຮົາຮູ້ແຫຼະ ເປັນນ້ອຍໆເນາະ ແຕ່ວ່າທີ່ເຫັນຕອນນັ້ນນະ ທັງແບບຍາວ ມັນໃຫຍ່ເກີນມະນຸດຫັ້ນນະ. ຫຼັງຈາກເຫດການນັ້ນເນາະ ຂ້ອຍກໍຝັນແບບ ຝັນເຫັນຜີກອງກອຍເປັນປະຈຳເລີຍທຸກຄົນ. 3 ເດືອນເຕັມໆເລີຍທີ່ຝັນເຫັນ. ໃນຝັນຂ້ອຍນະ ຂ້ອຍຝັນວ່າມັນມານັ່ງຢູ່ແຖວປາຍຕຽງຫັ້ນນະທຸກຄົນ ແລ້ວກະກຳລັງກິນໄຂ່ ກິນອີ່ຫຍັງກໍບໍ່ຮູ້ ແບບເປັນສີແດງໆອອກມາຈາກປາກ ໜ້າຈະເປັນເລືອດເນາະ ແລ້ວກະຍິ້ມມາໃສ່ຂ້ອຍ. ຂ້ອຍ ໂອ້ ຂ້ອຍຈຳຄວາມຝັນໄດ້ດີເລີຍ. ພໍຕື່ນຂຶ້ນມາເນາະ ຂ້ອຍກະທົນບໍ່ໄຫວ ຂ້ອຍກະໄປທຳບຸນໃຫ້ນະ ໄປເຮັດບຸນເຮັດສັງຄະທານອີ່ຫຍັງໃຫ້ ແລ້ວກໍກັບມາເຮືອນເນາະ. ຫຼັງຈາກນັ້ນກໍບໍ່ໄດ້ຝັນອີກເລີຍເນາະ. ແລ້ວຈາກເຫດການນີ້ ຂ້ອຍກໍບໍ່ກ້າແບບກັບເຂົ້າໄປໃນປ່ານັ້ນອີກເລີຍເນາະທຸກຄົນເນາະ ເພາະວ່າເວລາເຫັນປ່າເຫັນດົງອີ່ຫຍັງຕ່າງໆຫັ້ນນະ ຄວາມຮູ້ສຶກທີ່ແບບເຄີຍເຂົ້າໄປໃນນັ້ນນະ ເຄີຍເຂົ້າໄປເຈີເຫດການນີ້ ມັນແບບຂົນຫົວລຸກຂຶ້ນມາທັນທີ ເຮັດໃຫ້ຂ້ອຍບໍ່ກ້າເນາະ. ແລະ ເລື່ອງລາວນັ້ນກະມີພຽງສ່ຳນີ້ເນາະທຸກຄົນ. ນັ້ນແມ່ນເລື່ອງຂອງຂ້ອຍ. ຖ້າທ່ານໃດແບບມີເລື່ອງຄ້າຍໆນີ້ເນາະ ກໍສາມາດຄອມເມັນມາລົມກັນໄດ້ເນາະ. ແລ້ວກະຖ້າທ່ານໃດມັກເລື່ອງຜີແບບນີ້ກໍກົດໄລ ກົດຕິດຕາມ ເພື່ອຟັງເລື່ອງຜີຕໍ່ໆໄປເນາະ ຫຼືວ່າມີເລື່ອງຫຍັງແປກໆເນາະ ດຽວຂ້ອຍຈະເອົາມາເລົ່າໃຫ້ຟັງ. ແລະ ສຳລັບມື້ນີ້ກໍຂໍລາໄປກ່ອນເນາະ. ສະບາຍດີ.